ແກ່ເຮືອ. ເລີ່ມສຸກແລ້ວໝາກອັນນີ້ ຖ້າວ່າສີແດງນີ້ຍັງບໍ່ທັນໄດ້ສຸກ ຖ້າວ່າສີດຳແບບນີ້ຖືວ່າສຸກເຕັມທີ່ແລ້ວ. ຜ່ານໄປເປັນ 5-6 ນາທີໄດ້ມາຮອດນີ້ແລ້ວທຸກຄົນ ມາຮອດຈຸດນີ້ແລ້ວນະ. ນີ້ແຫຼະ ທຸກຄົນກໍໜ້າຈະເຄີຍຮູ້ທຸກຄົນເລີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກບ້ານປ່າທຸກຄົນເດີ. ຕອນນີ້ກະໄດ້ມີການເດີນທາງໄປໃຫ້ທຸກຄົນໄດ້ເບິ່ງເຂົາເຈົ້າໄດ້ຮ່ອນຄຳ ຫຼືວ່າຕອນນີ້ບ່າວເກກໍຊິໄປຮ່ອນຄຳຄືກັນ. ໄກບໍ່? ໄກເຫາະ? ອ້າຍເພິ່ນນີ້ກໍໄດ້ຮ່ອນແຕ່ເຊົ້າ ເພິ່ນນີ້ໄປນອນເດ້. ເພິ່ນໃສ່ກະສອບແບບນັ້ນ. ເອົາໆໆ ທຸກຄົນເອີຍ ຕອນນີ້ເຮົາໄດ້ກິນເຂົ້າອີ່ມແລ້ວນະ. ທີມງານເຮົາກໍຫຼາຍຄົນ ມາກັນຫຼາຍຄົນພຸ້ນ ບາງຄົນກໍຍັງກິນເຂົ້າ ສ່ວນບ່າວເກກໍໜ້າຈະອີ່ມກ່ອນ. ບາງຄົນກໍກຳລັງກິນຢູ່ ກຳລັງກິນເຂົ້າຢູ່. ໄດ້ມາຮອດຈຸດນີ້ ຊິລອງຂຸດເບິ່ງຢູ່ນີ້ກ່ອນທຸກຄົນເອີຍນະ ວ່າມັນຊິມີຫຼືບໍ່. ເຮົາຕ້ອງໄດ້ເບິ່ງດິນໆແບບນີ້ ມີປົນກັບແຮ່ນ້ອຍໆແບບນີ້ນະ ແລ້ວຊິລອງຂຸດເບິ່ງ ແລ້ວກໍໃຫ້ທຸກຄົນໄດ້ເບິ່ງວ່າມີຄຳຫຼືບໍ່ຈຸດນີ້. ທອງຄຳຢູ່ໃນລາວທຸກຄົນເອີຍ. ເອົາ ທຸກຄົນເອີຍ ໄດ້ລອງແລ້ວບາດໜຶ່ງ ກໍຖືວ່າພໍໄດ້ຖືກຢູ່ນະ 2-3 ເມັດນ້ອຍໆ ສ່ຳດິນຊາຍຫັ້ນແຫຼະ. ເອົາ ນີ້ແຫຼະ ເຮົາຕ້ອງໄດ້ຂຸດຢູ່ຈຸດນີ້ແຫຼະ ຕອນເຊົ້າ. ຕອນນີ້ກໍເວລາໜ້າຈະ 8 ໂມງນະ. ເຮົາໄປຮ່ອນຄຳເປັນຄັ້ງທີສາມ ຫຼືວ່າເປັນວິດີໂອທີສາມເລີຍກັບການຮ່ອນຄຳ. ມາຊຸດກ່ອນກໍຕ້ອງໄດ້ຮ່ອນຈຸດນີ້ແຫຼະ ມາຊຸດນີ້ກໍຕ້ອງໄດ້ຮ່ອນຈຸດນີ້ຄືເກົ່າ. ກຳລັງເລີຍ ຕອນນີ້ກຳລັງເລີ່ມງານເລີຍ. ສອງບ່ວງພໍດີເລີຍ ສອງບ່ວງ ແລ້ວກະສາມບ່ວງເຕີມອີກ ໃຫ້ມັນຫຼາຍໆໂລດ. ເຮີ້ຍ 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 ບາງເລີຍບໍ່? ຕ້ອງໄດ້ໃສ່ກະເປົາເລີຍ. ໂອ້ ໄປແຫຼະເທາະກີ້. ອຶບ ຕອກເຮັດກ້ອຍແຊ່ງແຕ່ກໍເລີຍ ແຕ່ລະເຮັດຕົວປາຍເດ ໄປຢາກຖ່າຍ ເອຖ່າຍ ເອຖ່າຍຈະເຮັດເບິ່ງ ເອຖ່າຍນີ້ ເງຍບລະ ເອີຖ່າຍເດີ. Hampir mo coki. Oh, kopi cukup pai. Hampir ເລີຍ. ຜ່ານໄປຫຼາຍນາທີທຸກຄົນເອີຍ, ຕອນນີ້ເວລາກະຖືວ່າ 12 ໂມງກັບ 53 ນາທີ 1 ໂມງຍັງ. ເຮົາກໍພັກຜ່ອນກິນເຂົ້າກິນນ້ຳກ່ອນ. ຕອນນີ້ອ້າຍເພິ່ນກຳລັງສາໃຫ້ນະ. ນີ້ແຫຼະ ໝົດມື້ເຮົາເຮັດຢູ່ນີ້ແຫຼະ ແຖວໆນີ້ແຫຼະ. ວັງໂຕນີ້ເປັນວັງທີ່ກວ້າງທີ່ສຸດເລີຍນະ. ເອົາ ກິນເຂົ້າທ່ຽງຕອນນີ້ນະ, ພາກັນຊົນລະວົນກິນເຂົ້າທ່ຽງ. ນີ້ເຂົາເຈົ້ານີ້ກໍເຮັດ ມາເຮັດຢູ່ພ້ອມກັນຢູ່ບ່ອນນີ້ແຫຼະ. ອຸປະກອນກໍຕ້ອງມີໜໍ່ ຫຼືວ່າສຽມນີ້ແຫຼະ ອຸປະກອນ ເພາະວ່າຊິຂຸດດິນຂຸດຫຍັງນີ້ທຸກຄົນ ແລ້ວກໍຕ້ອງມີສວນມີຫຍັງ. ບ່ອນການົວເມັດ. ເລະ ເລະ ຕະປິນປິນຈາຕະ ຕະປິນເລະຈາງກີນະ ຕະປິນຈະຍົວະຕະປິນຮັບເດ້. ໝາກໄມ້ບໍ່ນີ້ບໍ່? ໝາກໄມ້ນີ້ເຂົາເຈົ້າກິນເດ້ນີ້. ແອມເຕະ ແອມເຕະ ແມ່ນຈ້າ. ສຸກກໍມັນເປັນສີແດງແບບນີ້ແຫຼະ ເລະດູເວີຍ. ອາກາບໍ່? ໂອ້ ແຍງຊຸຍເດ້. ເອົາ ໄມ້ສຸກ ເບິ່ງກ່ອນ ເລີ່ມສຸກແລ້ວໝາກອັນນີ້. ເພາະລະດູການມັນສຸກ ມັນຈະສຸກແບບນີ້ແຫຼະ. ພັກຜ່ອນກໍຕ້ອງໄດ້ກິນໝາກໄມ້ແບບນີ້. ນີ້ໆ ຫຼາຍໆຢູ່ທຸກຄົນເລີຍ. ຖ້າວ່ານົກເຫັນນີ້ ນົກມັນຈະກິນໄດ້ນີ້ນະ ນີ້ ສີແດງສີດຳ. ຖ້າວ່າສີແດງນີ້ຍັງບໍ່ທັນໄດ້ສຸກ, ຖ້າວ່າສີດຳແບບນີ້ຖືວ່າສຸກເຕັມທີ່ແລ້ວ ຖ້າມັນເປັນສີດຳແບບນີ້ນະ. ສ່ຳຊິກິນແຖວນີ້. ເອົາ ທຸກຄົນເອີຍ ຫຼັງຈາກທີ່ກິນເຂົ້າແລ້ວ ແລ້ວຕອນນີ້ມາເລີ່ມຕົ້ນຢູ່ຈຸດນີ້ແລ້ວ ເຮົາກະພາກັນຂຸດກັນຫຍັງແຖວນີ້ເດ້. ມັນເປັນຖ້ຳເປັນຫຍັງ ມັນໜ້າຈະຢູ່ຕາມນີ້ແຫຼະ ກະພໍໄດ້ຢູ່ເດ້ທຸກຄົນເອີຍ. ເອົາສວນເອົາສຽມອີ່ຫຍັງນີ້ແຫຼະ ອຸປະກອນ. ແຍງເລີຍເດ້. ບໍ່ ບາງບໍ່. ຜ່ານໄປຫຼາຍນາທີນະ ຕອນນີ້ກະຫຼັງຈາກທີ່ເຮົາພັກຜ່ອນນະ ກະພາກັນເມືອເລີຍນະ ພາກັນຂີ່ເຮືອເມືອບ້ານເທິງພຸ້ນແຫຼະ. ເອົາ ພາກັນຂຶ້ນເຮືອແບບນີ້ເລີຍເດ້. ເຮືອກະເຮືອໃຫຍ່ທຸກຄົນນະ. ນີ້ບ່ອນເຮົາມັດເຮືອ ແກ່ເຮືອ. ເຄື່ອງຂອງນະໄວ້ຢູ່ເທິງຫົວແບບນີ້ເລີຍ. ຖ້າອ້າຍເພິ່ນຍັງອາບນ້ຳກ່ອນ. ໄປໆ ເຮົາ ຕອນນີ້ພັກຜ່ອນ ບາດນີ້ມັນຊິເລີ່ມແລ້ວ. ເອົາ ໄປຖ່າຍເບົາກ່ອນ ຖ້າອ້າຍເພິ່ນກ່ອນ. Dễ đó, nó cái đó của chuột nó dễ cái nó. Dễ đó, đây dễ, nó cái đó của chuột này. ທຸກຄົນເອີຍ ຕອນນີ້ກໍກຳລັງຂີ່ເຮືອເມືອບ້ານກັບບ້ານ. ຕອນນີ້ເວລາກະ 5 ໂມງກັບ 50 ນາທີເລີຍກໍວ່າໄດ້ເລີຍ. ເຂົາເຈົ້ານີ້ໜ້າຈະໄປນອນເດ້ ຖືເຄື່ອງຖືຂອງອີ່ຫຍັງເລີຍ. ນີ້ເຫັນບໍ່? ຜ່ານໄປເປັນ 5-6 ນາທີ ຫຼືວ່າ 10 ນາທີທຸກຄົນເອີຍ. ຕອນນີ້ກໍໄດ້ເມືອຮອດບ້ານແລ້ວນະ. ນີ້ ຮອດແກ້ງຈຸດນີ້ກໍພາກັນແຍກຍ້າຍກັນນະ ແຍກຍ້າຍກັນຂຶ້ນບ້ານອີ່ຫຍັງ. ໃຫ້ຮອດຕົວນີ້ ຈັກ ແມ່ນຈັກກາງຊອງ ຂໍໃຫ້ຮອດອັນໂຕກີ້ນະ ຊອງນີ້ມາເຄື່ອງຮອດເລີຍ. ໂອ້ ເມື່ອຍທຸກຄົນເອີຍ ໄດ້ຫາມຈັກນະ ຫາມຈັກເຮືອ. ຕອນນີ້ກໍໜ້າຈະຂຶ້ນຮອດໝູ່ບ້ານ. ເຮີ້ຍ ກຳລັງຈັກແລ້ວຕອງ. ໂອ້ ນີ້ດອກຄູນກຳລັງງາມເລີຍ ດອກຄູນທຸກຄົນ. ຮອດລະດູການ.